ສະບາຍດີທ່ານຜູ້ຊົມ. ປອດ ອ້າຍຄຳນ້ອຍເຮົາມາແລ້ວ. ອ້າຍຄິດຮອດນ້ອງແທ້ວ່າ. ປອດໂທ້ ແມ່ນຫຍັງເພິ່ນເອົາຍອດບຸນມາຕ້ອນແມ່ນົກນີ້? ໃສ່ ປາດໂທ້ ພີ່ນ້ອງເອີຍ. ນີ້ ອ້າຍວ່າຊິນຳໄປອັນນັ້ນ ວ່າຊິນຳໄປເອົາອັນ ແມ່ນຫຍັງ ອັນສາກໂທລະສັບເຮີ. ແລ້ວເປັນຈັ່ງໃດ ເຫັນບຸນຫຼອດບໍ່? ເຫັນ ຢູ່ຫັ້ນ. ຢູ່ຫັ້ນ ອີຕິກໄປຮອດພຸ້ນແລ້ວ. ໂອ້ ໄປພຸ້ນແລ້ວ ຮອດແລ້ວ. ຍັງບໍ່ເອົາບຸນຫຼອດມາເດ້. ເອົາ ບໍ່ໄດ້ເອົາມາ ມັນໄກ ມັນໄຫ້ ນີ້ ມັນໄຫ້. ໄຫ້. ແລ້ວຖາມອີນ້ອງຫັ້ນເນາະ ນ້ອງໄປ ພໍ່ໄປ ໄປເບິ່ງແມ່ນົກເດ້ວ່າຂອງຫ້ານະວ່າ. ໄປ ຢ່າ ເບິ່ງ ມື້ໃດຊິເຂົ້າໄປຕື່ມ? ມື້ອື່ນ. ໂອ້ ໄປນຳກັນເນາະ. ມື້ອື່ນ. ແລ້ວເອົາອີນູນໄປນຳ ນີ້ ເອົາໄອ້ນູນນີ້ ຈິເອົາ ຖ້າໄອ້ນູນເອົາອັນບຸນຫຼອດອອກມາຢູ່ບ້ານໃຫ້ໄດ້ ອາດຈະໃຫ້ລ້ານກີບເດີ. ຫຼາຍເດ້ ລ້ານກີບນະ. ຊື້ລົດກໍໄດ້ຄັນໜຶ່ງແລ້ວເດ້. ແລ້ວເພາະວ່າອັນນັ້ນ ເພາະຫຍັງ ມັນເຮັດ ອ້າຍໄປມື້ນັ້ນນະ ໄຫ້ນ້ອງ ໄຫ້ກອດ ອ້າຍຢາກມານຳ ໄປນີ້ແລ້ວ ໄປວັນນີ້ ມື້ອື່ນ ມື້ນີ້ກິນເບຍ ກິນເລີກໆ ໄປວັນນີ້ກໍຊິຕ້ອງໄດ້. ພໍດີມື້ນີ້ໄປດອງເດ້ພີ່ນ້ອງເອີຍເນາະ ໄປງານດອງ ໄປດອງແລ້ວກໍຊິໄດ້. ໂອ້ ແລ້ວອັນນັ້ນເນາະ ແລ້ວເຮົາແນວໃດກໍອັນນັ້ນເນາະ ອັນເຮົາໄປເອົາລູກເຮົາມາໃຫ້ໄດ້ເນາະ. ຢ່າ ມາແລ້ວ ແນວນີ້ ມາແລ້ວ ອັນອ້າຍຊິລ້ຽງ ອ້າຍກັບອ້າຍນົກຊິລ້ຽງຢູ່ເຮືອນເລີຍ. ນ້ອງນົກນັ່ງໜີບເດ້ວ່າ ປຶງເວີຕະຫຼອດ ເຮັດຄືສາວລີບໍ່ໄດ້ເນາະ ສາວລີເນາະ. ແລ້ວ ແຕ່ວ່າຢູ່ຫັ້ນເນາະ ຢູ່ຫັ້ນ ແລ້ວບໍ່ໜາວນີ້? ໜາວ ບໍ່ໜາວ ບໍ່ໜາວ. ໂອ້ຍ ເພາະວ່າຄົນໜຶ່ງເຂົ້າໄປລົບປ່າ ເຂົາວ່າເຫັນຢູ່ກົກປາກມ່ວງກໍ ຄົນໜຶ່ງບອກ. ແລ້ວອັນພໍ່ບຸນໄທຢູ່ຫັ້ນບໍ່? ນັ້ນນະ ເມື່ອເຂົາໄປລົບປ່າ ເຂົາເຫັນວ່າຢູ່ຫັ້ນ. ບໍ່ ເຂົາໄປແລ້ວ ເຂົາໄປບ່ອນເຮືອນຫັ້ນ. ເອີຍ ຢູ່ພໍ່ບຸນໄທອັນມີຈັກຄົນ? ສາມ. ມີຜູ້ໃດແດ່? ສີ່ ພີ່ຊ່ວງ ບໍ່ແມ່ນ ພີ່ຄິງກັບປ້າວາດຫັ້ນ ເຂົາກໍຢູ່ຫັ້ນໝົດ. ນະ ຕົວະອີກແລ້ວ. ແລ້ວຜູ້ໃດຢູ່ຫັ້ນນະ? ກໍຢູ່ຫັ້ນແຫຼະ. ເຂົາບອກວ່າຄົນໜຶ່ງເຂົາລົບປ່າແລ້ວ ເຂົາມາແລ້ວເຂົາທຳໄວ້ ໃຫ້ຄຳໜ້ອຍ. ແລ້ວເຮົາມາ ວ່າເຮົາຊອກເບິ່ງຄົນໜຶ່ງບໍ່ເຫັນ. ແຕ່ວ່າອີບຸນຫຼອດຢູ່ຄືເກົ່າເນາະ. ຢູ່ຄືເກົ່າ. ອີຕິກຖືວ່າໄປຮອດແລ້ວເນາະ. ອີຕິກປານນີ້ຮອດແລ້ວບາດນີ້. ໄປໝໍໃຫຍ່ພໍ່ກໍເຫັນແຫຼະ. ມື້ຄືນ ອັນພໍ່ວານໂທມາວ່າໄອ້ນູນໄປໄຫ້ຢູ່ເຮືອນ ໄອ້ນູນໄຫ້ແລ້ວຄິດຮອດ ຢາກໄດ້ອີຕິກ. ອ້າຍໄປລົມເດີ ອ້າຍໄປລົມໃຫ້ແນ່ ແນວນີ້ ໄປລົມ ຄັນລົມ ຄັນອີຕິກບໍ່ໄດ້ແລ້ວ ເອົາລູກມາເລີຍເດີ ລູກຂ້ອຍ ຂ້ອຍເອົາມາລ້ຽງຢູ່ບ້ານ ຂ້ອຍບໍ່ໃຫ້ຢູ່ປ່າຊິ ຕົ້ນສັດລູກບໍ່ມີອັນກິນວ່າຊີ້ເດີ. ແລ້ວແນ່ ນ້ອງມາພີ້ລະ ອ້າຍຊິເອົາເງິນໃຫ້ນ້ອງລ້ານກີບເດີ. ຈັກລຳພໍຫັ້ນ ຂ້ອຍຜູ້ແຈະລະກະວ່າ ຕົວເອງວ່າຊິບໍ່ເປັນ ກະຊິເປັນກະຍັງມີລູກແລ້ວ ເດີ ສຸດຍອດ. ວ່າຊິບໍ່ເປັນກະຊິເກັ່ງ ລູກ ມື້ອື່ນແລ້ວ ໄປອີນູນ ປາກຄຳນ້ອຍອອກໄປ ແລ້ວໄປລົມອີຕິກຫັ້ນ ກໍວ່າບໍ່ມັກເນາະ ກໍວ່າບໍ່ມັກ ແລ້ວກໍກັບມາ ແລ້ວໄປເອົາຜູ້ສາວ ຜູ້ສາວຊື່ຫຍັງ? ອໍ ສາວຊື່ບ່າວນູນ. ອັນແຫຼະ ບ່າວນູນນັ້ນແຫຼະ. ຊື່ບ່າວນູນ. ເມື່ອກີ້ພາຂ້ອຍໄປເບິ່ງ ຂ້ອຍຊອກເອົາເຂົາໄປໃຫ້ ຊື່ນູນຄືກັນ. ເຂົາໄປພຽງແລ້ວ. ອັນນີ້ມັນບັນ ມັນຫຍັງບັນ ຜູ້ສາວລຸງຕີນ ລຸງຕີນ ຊື່ລຸງຕີນ. ໂອ້ ເອີຍ ເຂົາຕົວະຊື່ໆນະ ຫາຫຍັງ. ອັນງາມບໍ່? ຊື່ລຸງຕີນ. ເອີ ງາມ ໂອ້ ໂອ້ຍ ເຂົາຕົວະຊື່ແຫຼະ ເຂົາບໍ່ຢາກບອກຊື່. ໂອ້ ໄອ້ຄຸນນີ້ ຄັນໄດ້ເມຍແລ້ວຢູ່ບ້ານພີ້ເລີຍເນາະ. ກໍວ່າເຂົາບອກວ່າ ອັນເອົານຳນ້ອງນີ້ ນ້ອງກໍຈະໄປຢູ່ນຳ. ເອີ ໄປຢູ່ນຳ ຢ່າ ໄດ້ຕົວະກັນບາບ. ເອີ ວ່າເປັນ ເຂົາອັນນ່າ ເຂົາລົງອັນ ໄອ້ບຸນນຳລົງເຟສນະ. ເອີ ເຂົາເຫັນ. ເອີ ເຫັນແລ້ວ ດີທີ່ມັກຢູ່ຫັ້ນ. ເອີ ເຂົາມັກຢູ່ຫັ້ນ. ໂອ້ ໂດຍ ວ່າມັກອີກຄູນ ແລ້ວກໍ ອັນນີ້ແລ້ວ ອ້າຍຊື່ນີ້ ຢ່າ ໄອ້ຄຸນ ຄັນອ້າຍຖາມ ຖ້າສົມມຸດມີຜູ້ສາວມັກເນາະ ມັກແລ້ວເຂົາມາເອົາເປັນເມຍແທ້ໆນີ້ ຊິບໍ່ກິນເຫຼົ້າ ຄັນເຂົາວ່າບໍ່ໃຫ້ກິນເຫຼົ້າໄດ້ບໍ່? ບໍ່ ຜູ້ສາວຫັ້ນວ່າ ບອກວ່າ ອັນອ້າຍນີ້ກິນເຫຼົ້າ ແລ້ວນ້ອງນີ້ບໍ່ມັກ. ໂອ້ ແລ້ວເອົາເມຍນີ້ ເຫຼົ້າກໍບໍ່ກິນ ກິນແຕ່ເບຍຫັ້ນໄດ໋. ໜ້າ ຄືເກົ່າ ແລ້ວຊິຢູ່ ຂ້ອຍນີ້ວ່າ ເລື່ອງເບຍເລື່ອງເຫຼົ້າ ອີນູນ ອີນູນຄືກັນ ອັນນີ້ກໍອີນູນ ຜູ້ສາວຫັ້ນກໍອີນູນ ເຂົາຊື່ນະ ເດີ. ໂອ້ຍ ມັນເຂົ້າຕົວະຊະແລ້ວພີ່ນ້ອງ ບໍ່ມີດອກຊິບັງເອີນ ຊື້ອັນຊາວ ຊື້ລອງຕີນ ຊື້ລອງເທົ້ານະພີ່ນ້ອງເອີຍ. ອັນນີ້ ແລ້ວແນວໃດກໍຢ່າ ແລ້ວເດີ ນີ້ເຮົາເປເຂົ້າຊ່ວຍກັນເນາະ ເປເຂົ້າ ອັນນີ້ລະເປເຂົ້າ ແລ້ວມື້ຄ່ຳນີ້ຊິຊັກແບັດ ຊື້ໃຫ້ແລ້ວເດີ. ອຸ້ຍ ປາດຸກບໍ່ຊື້ ບໍ່ເປັນພໍ່ອັນ ເບົາອັນ ແມ່ຄິງວ່າຢາກໄດ້ປາດຸກນະ. ບໍ່ ອັນ ໂອ້ ໄກເນາະ ກິນຢູ່ບ້ານນີ້ເອົາ. ເຂົາໄປສົ່ງຫັ້ນກໍວ່າເປັນແມ່ກໍວ່າຢາກປາດຸກເດ້. ຄືມື້ນັ້ນວ່າຈະເປັນນີ້ໄປ ລາວໄປຖາມເບິ່ງວ່າບໍ່ເຫັນ ອັນຢາກກິນປາດຸກລະກໍມາ. ໄອ້ນູນ ໄອ້ນູນ ເລື່ອງເງິນນີ້ເຮັດຈັ່ງໃດ? ຊິເອົາໄປກ່ອນບໍ ຫຼືວ່າໄດ້ມາແລ້ວຈຶ່ງເອົາບໍ? ມາແລ້ວ ແຕ່ວ່າແປງປືນເດ້ ມາບໍ່? ຢ່າ ມາຈະເອົາໄປຮອດພຸ້ນແລ້ວຢ້ານມັນຊິຂາດເນາະ. ບໍ່ ຊື້ລົກປືນໄປຊື້ຫຍັງແລ້ວກໍໄປກໍໄດ້. ບໍ່ ອັນນີ້ໃຫ້ຕ່າງຫາກ ອ້າຍຊິຊື້ໃຫ້. ຕ່າງຫາກ ໄປໂລກການໄດ້ບໍ່ຄືນເດ້. ໄປໂລກການມາໃຫ້ອ້າຍໃຫ້ກິນ. ໂດຍ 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 ໂດຍ. ໂອ້ ພີ່ນ້ອງເອີຍ ແນວໃດກໍຊິໄດ້ວາງແຜນ. ໂອ້ ອ້າຍຄຳນ້ອຍ ປິ່ນເດ້. ປິ່ນແລ້ວເດ້ ນະ ປິ່ນລະ ສຸກລະຕິ ສຸກລະ ສຸກລະ ເອົາແມ່ນເລີຍ ແລ້ວອອກມາ. ອັນນີ້ອ້າຍຄຳນ້ອຍເອົາມາເນີ. ອັນເຮົາຊື້ມື້ນັ້ນນະ. ໄປ ກຽມກິນເຂົ້າ. ໂອ້ຍ ດີໃຈເດີອ້າຍຄຳນ້ອຍເດີ ດີໃຈ. ໂອ້ຍ ຍັງວ່າກະເວີລໝົດແນວນີ້ນະ. ໄປ ກຽມກິນເຂົ້າ. ກິນເຂົ້າ ກິນເຂົ້າ. ລ້າງມືກ່ອນ. ໂອ້ຍ ດີໃຈ ອ້າຍຄຳນ້ອຍມາແລ້ວພີ່ນ້ອງເອີຍ. ມາລະ ໄປໆມາໆຈັ່ງຊີ້ແຫຼະ. ແລ້ວພໍດີຊິໃຫ້ເປເຄື່ອງໄປຊ່ວຍ. ໄປເນາະ ມາກິນເຂົ້າມາ. ເປເຄື່ອງໄປຊ່ວຍພີ່ນ້ອງເອີຍເນາະ. ເປເຄື່ອງໄປຊ່ວຍ ເພາະວ່າເປຜູ້ດຽວບໍ່ລອດເດ້. ໄອ້ເຟືອງແທ້ ເບິ່ງຫໍເບິ່ງເຮືອນຖ້າ ໄອ້ເຟືອງນະ. ແລ້ວສາວນົກນີ້ມີໜ້າທີ່ເບິ່ງອັນນ້ອງມຸກ ນ້ອງຈອມ. ໃຫ້ ຖືວ່ານ້ອງມຸກນີ້ ໂອ້ ພີ່ນ້ອງເອີຍ ໄປໃສກໍໄປນຳເດ້ດຽວນີ້. ພຸ້ນແຫຼະອ້າຍ ພຸ້ນແມ່ມຸກ ມຸກຢູ່ພຸ້ນເນາະ. ເພິ່ນໄປມັດແຂນເຂົາ ກັບທີ່ລົດໄປມາເອົາເມື່ອກີ້. ໂອ້ ດີໃຈເດີອ້າຍຄຳນ້ອຍເດີ ພີ່ນ້ອງເອີຍ ຄຳນ້ອຍເດີ. ຈຸດພິເສດຄຳນ້ອຍນີ້ ຄັນມານີ້ຢາກໄດ້ຂອງຕ້ອນມາຕ້ອນແມ່ນົກກໍ ເພິ່ນວ່າ ທຸກຄັ້ງນີ້ຕ້ອງເປັນແນວນັ້ນເດ້. ຢາກມາຕ້ອນ ຕ້ອງຢາກອີ່ຫຍັງມາຕ້ອນຫັ້ນນະ. ສຸດຍອດ ສຸດຍອດ ອ້າຍຄຳນ້ອຍ. ໂອ້ ດີ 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 ພີ່ນ້ອງເອີຍ. ເບິ່ງແຜນຂອງພວກເຮົາຈະສຳເລັດບໍ່ພີ່ນ້ອງເນາະ. ແນວໃດກໍຕ້ອງອັນ ເອົາບຸນລອດມາໃຫ້ໄດ້ ແລ້ວຈະເອົາລາງວັນ ເອົາເງິນໃຫ້ນ້ອງເດີ. ສ່ວນອັນຄຳນ້ອຍ ອັນນັ້ນຊື້ໃຫ້ແລ້ວເດີ ອັນຊາກນະເດີ ຂອງຂວັນຂ້າເອົາມາສົ່ງນະເດີ. ໄອ້ຄູນແທ້ ໄອ້ຄູນແທ້ ໂທລະສັບຊື້ໃຫ້ແລ້ວເນາະ. ຊື້ແລ້ວ ຊື້ໂທລະສັບໃຫ້ແລ້ວພີ່ນ້ອງເອີຍ. ດີໃຈ ດີໃຈນະພີ່ນ້ອງເອີຍ. ນີ້ ອັນໂທບໍ່ໄດ້ອ້າຍ ໂທບໍ່ໄດ້ນີ້ ບໍ່ມີເບີ ໂທໄດ້ ບໍ່ ຫຼິ້ນແຕ່ນັ້ນເອົາ ຫຼິ້ນແຕ່ຢູທູບເອົາ ຟັງເພງເອົາ. ບໍ່ ໂທຫາອ້າຍ ອໍ ເບີເນັດຫວາ ເບີລະເບີເນັດເນາະ. ບໍ່ ໂທໄປ ໂທໄດ້ເນາະ ບໍ່ສັ່ງໂທ ດຽວຊິສອນເດີ ກໍໄດ້ແຫຼະເບີນະ. ອ້າຍຄຳນ້ອຍມາມື້ໃດ? ມາມື້ເຊົ້ານີ້ ມື້ເຊົ້າຮອດພີ້ເລີຍ. ປະມານເຕົາແດ່ ເຕົາຕົວໃຫຍ່ບັນດູ ເອົາໄປຕຳກິນຊ່ວຍກັນ ຕຳກິນແລ້ວໄປແບ່ງໃຫ້ອີ່ແມ່ກິນເນາະ. ພີ່ນ້ອຍພູມໃຈເວີຍ. ອັນນ່າ ອີມຸກກັບມັນ ອັນນັ້ນນະ ເອົາໃຫ້ພໍ່ເພິ່ນ ເອົາໃຫ້ອັນຄຳນ້ອຍ ລົງໄປລະສັກ ອັນເອົາ 13 ພັນ ເອົາໃຫ້ 13 ພັນ ນະ. ເພິ່ນສັກຢູ່ຫັ້ນກໍ ໃສ່ສັກນັ້ນນະ. ສັກຕົວເອງມັນຕັດຕໍ່ຫັ້ນລະ. ບໍ່ ນັ້ນກໍພໍໄປຊື້ເອົາຫັ້ນກັບອັນທີ່ອັນຕັກ ມີລະ ຄືຫັ້ນລະ. ອີມຸກກໍໄປຈອມໃຫ້ 13 ພັນມື້ກີ້ນະ ຄ່າເຕົານະ. ຂ້ອຍກໍຢູ່ລຸ່ມລະ ໃຫ້ພໍ່ເພິ່ນ 13 ພັນ. ເຂົາໄປຕັດໃສ? ໃຫ້ອັນນ່າພໍ່ເພິ່ນນີ້ ໂອ້ ເອົາໃຫ້ 13 ພັນ ນັ້ນປ້ານະ. ຂ້ອຍຢູ່ລຸ່ມນີ້ລະ ເພິ່ນມາຕົ້ມກິນ ເພິ່ນໃຫ້ 13 ພັນ. ເຊີຊາເຂົາກໍເອົາແລ້ວ ຄຳນ້ອຍ. ດີໃຈພີ່ນ້ອງເອີຍ. ດຽວໃດກໍຊິຈອບ ນາງຕິກນີ້ ລາວບອກກັບປາກເລີຍ ລາວວ່າບໍ່ໃຫ້ເອົາມາພີ່ນ້ອງເອີຍເນາະ. ຕ້ອງໃຫ້ໄດ້ພີ່ນ້ອງ. ມັນຊາກແລ້ວ ແລ້ວອ້າຍລະຊື້ແລ້ວ. ສ່ວນຊ່ອງໃຫຍ່ກໍເບິ່ງຕາມລຳດັບເດີພີ່ນ້ອງເດີ ເພາະວ່າຄືວ່າແຫຼະພີ່ນ້ອງ ເຂົ້າປ່າຄັ້ງໜຶ່ງເຮົາຕ້ອງໄດ້ຫຼາຍຄລິບເນາະ ໃຫ້ກວ່າຊິໄປຮອດກໍສອງມື້ພຸ້ນພີ່ນ້ອງເອີຍ. ໄປບັດນີ້ກໍຊິໄວເດ້ ເພາະວ່າເຮົາຈະບໍ່ໄດ້ລຳໄດ້ຖ່າຍຄລິບລະບັດນີ້ ໄປເລື້ອຍໆເລີຍ. ບາງເທື່ອອາດຈະເຖິງ ແຕ່ວ່າບັນຫາສຸຂະພາບເຮົານີ້ແຫຼະ. ພີ່ນ້ອງ ຈັ່ງຊັ້ນເນາະ ລໍເບິ່ງວ່າພວກເຮົາ ບ່າວບຸນນຳຈະລະດົມໄອ້ນູນ ໄດ້ເມຍກັບໄດ້ລູກຄືນບໍ່? ຄັນໄດ້ສອງອັນນີ້ດີເນາະ ໄດ້ເມຍແດ່ ໄດ້ລູກແດ່ດີ. ຖ້າເອົາແຕ່ລູກ ເອົາແຕ່ລູກມາເນາະ ມາແລ້ວຮອດພີ້ ອ້າຍຊິລ້ຽງເດີ ອ້າຍຊິລ້ຽງນີ້ ອ້າຍຊິຂຶ້ນມານອນເທິງພີ້ເລີຍ ອ້າຍຊິລ້ຽງ ນ້ອງກະມາຫຼິ້ນນຳອ້າຍ. ອີຫຍັງຕ່າງ ອ້າຍບໍ່ໃຫ້ອຶດໃຫ້ຢາກ. ເທື່ອຂ້ອຍກໍເມົາຢູ່ຫັ້ນໝົດມື້ ບໍ່ໄປໃສເລີຍ. ເມົາ ຕື່ນມາກໍບໍ່ຕື່ນ ເມົາ. ອີຕິກກໍບໍ່ມັກ. ໂອ້ ເວົ້າເມື່ອກີ້ຂ້ອຍຟັງ ໃຫ້ຄິດຮອດລະ ແຕ່ກໍດີລະ ເທື່ອພີ່ນ້ອງເອີຍ. ຕິດຕາມເບິ່ງຕອນຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບສ່ຳນີ້ກ່ອນພີ່ນ້ອງ ແລ້ວວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.